ສະບາຍດີໝູ່ເພື່ອນໝົດທຸກຄົນ, ມື້ນີ້ເຮົາມາຮຽນພາສາລາວ ແລະ ພາສາມົ້ງນຳກັນ ເພື່ອໃຫ້ຜູ້ທີ່ຍັງບໍ່ທັນຮູ້ພາສາລາວກໍໃຫ້ໄດ້ຮຽນ ແລະ ຜູ້ທີ່ຢາກເວົ້າພາສາມົ້ງແຕ່ບໍ່ຮູ້ວ່າຈະເວົ້າແນວໃດ ກໍໃຫ້ມາຮຽນນຳດຽວຢູ່ໃນຄລິບວິດີໂອນີ້. ມື້ນີ້ຈຸດປະສົງຂ້າພະເຈົ້າຈະມາສອນກ່ຽວກັບເຄື່ອງໃຊ້ພາຍໃນເມືອງ, ສອນເປັນພາສາລາວ ແລະ ແປເປັນພາສາມົ້ງ ພ້ອມໃຫ້ທຸກທ່ານໄດ້ຮຽນ ແລະ ທຳຄວາມເຂົ້າໃຈ, ສາມາດເອົາໄປນຳໃຊ້ໃນຊີວິດປະຈຳວັນໃຫ້ເກີດດອກອອກຜົນໄດ້. ຊຶ່ງບໍ່ໃຫ້ເປັນການຊັກຊ້າເສຍເວລາ, ເຮົາມາເລີ່ມເລີຍ. ຄຳສັບທີໜຶ່ງ ຖ້ວຍ ແປວ່າ ຕາຍ, ບ່ວງ ແປວ່າ ເດຍ, ຄົກ ແປວ່າ ຊົ່ວກີ້, ສາກ ແປວ່າ ກືຈໍ, ຈານ ແປວ່າ ຜ້າ, ເໝາະ ແປວ່າ ລະເກົາ, ພາເຂົ້າ ແປວ່າ ຈົ່ງມາ, ຂຽງ ແປວ່າ ເລົາຈາ, ມີບ ແປວ່າ ເດຍ, ພ້າ ແປວ່າ ຈົວ, ລຽນ ແປວ່າ ເລຍ. ຊັ້ນມື້ນີ້ເຮົາຈະຮຽນເລັກໆນ້ອຍໆເທົ່ານີ້.